ບ້ານຫຼັງກຸບ ແບກກະເພອອກກຳລັງກາຍ ແຂງແຮງດີ. ດຽວຊິໃຫ້ເພິ່ນເປັນລູກໃພ້ທາງສະຫະລັດ. ຖ້າຈະມີເນື້ອຄູ່ຢູ່ທາງພຸ້ນ ທາງສະຫະລັດກັບທາງໄທນີ້ ຊິເຮັດແນວໃດເນາະ? ຊິໄປຢູ່ໄທພຸ້ນແຫຼະເນາະ? ຢູ່ສະຫະລັດບໍ່? ບໍ່ຮູ້. ຄັກຫຼາຍທຸກຄົນ ຄັກກັບບັນຍາກາດ. ໂອ້ຍ ເບິ່ງ ຟັງສຽງນົກສຽງໜູຮ້ອງທາງບ້ານນ້ອງເພິ່ນ. ສ່ວນມາກທາງນີ້ເພິ່ນເຮັດສວນຜັກນີ້ ມີແຕ່ສວນຜັກ. ສະບາຍດີ ສະບາຍດີ ບັນຍາກາດອີກຍາມເຊົ້າເນາະທຸກຄົນເນາະ. ຕໍ່ຈາກນ້ອງເພິ່ນໄປເກືອເປັດເກືອໄກ່ພີ່ນ້ອງ. ອັນນີ້ເປັນບັນຍາກາດແບບວ່າບ່ອນທີ່ບ້ານນ້ອງເພິ່ນໃຊ້ນ້ຳຫັ້ນນະ ເປັນບ່ອນນີ້ນະ. ໝູ່ບ້ານເພິ່ນໃຊ້ນ້ຳ ອາບນ້ຳ ຕັກນ້ຳ ຈະເປັນບ່ອນນີ້ທຸກຄົນ. ແລ້ວກໍເຮັດສວນເຮັດຫຍັງໄປ. ໂອ້ ສຽງນົກຮ້ອງ ບັນຍາກາດຍາມເຊົ້າ. ມາເບິ່ງສວນນ້ອງເພິ່ນ. ວ້າ ຜັກມີແຕ່ໂຕງາມໆ ເພິ່ນປູກ. ເຈົ້າປູກໄວ້ຂາຍບໍ່ນະ? ປູກໄວ້ກິນກັບຄອບຄົວບໍ່ນີ້? ຜັກກາດ ມີຜັກກາດ ຜັກຫອມປູກ. ນີ້ແຫຼະຕາມທີ່ຊີວິດທາງບ້ານນ້ອງເພິ່ນມ່ວນຫຼາຍ ຄັກຫຼາຍ. ຢູ່ເຮືອນນ້ອງນີ້ແບບວ່າອ້າຍເອື້ອຍນ້ອງບໍ່ຫຼາຍບໍ່? ມີຈັກຄົນນ້ອງ? ຫົກຄົນ. ຄົນດຸຂະຫຍັນເດ້. ດຽວຊິໃຫ້ເພິ່ນເປັນລູກໃພ້ທາງສະຫະລັດ. ຖ້າຈະມີເນື້ອຄູ່ຢູ່ທາງພຸ້ນ ທາງສະຫະລັດກັບທາງໄທນີ້ ຊິເຮັດແນວໃດເນາະ? ຊິໄປຢູ່ໄທພຸ້ນແຫຼະເນາະ? ຢູ່ສະຫະລັດບໍ່? ບໍ່ຮູ້ ຍັງບໍ່ຈັກ ບໍ່ເຄີຍໄປ. ອາຍຸ 15 16 ປີ ດຽວອີກ 2 ປີນີ້ໃຫຍ່ແລ້ວ ເພາະວ່າຜູ້ຍິງໃຫຍ່ໄວ. ໄດ້ຫຍັງກິນເຂົ້າເຊົ້າມື້ນີ້? ຕົ້ມຜັກ. ອັນນັ້ນນ້ອງ ພາສາບ້ານເຈົ້ານີ້ເຂົາເອີ້ນຜັກນີ້ ເຂົາວ່າແນວໃດຜັກນີ້? ຈະບີ ຈະບີ ໂອ້ ຈະບີນີ້ຜັກ ຜັກກາດຈະບີ ຈະບີ. ຄັນວ່າຂ້ອຍຮັກເຈົ້ານີ້ ເຂົາວ່າອ້າຍເດາະກະໄມນີ້ ພາສາບ້ານນ້ອງ ແນວເລີຍເຄີຍຮູ້ຢູ່ແຕ່ກີ້ນະວ່າ ອ້າຍເດາະກະໄມນີ້ ຂ້ອຍຮັກເຈົ້າ. ຜັກກາດຈະບີ ແຈະບີບໍ່ ຫຼືຈະບີ? ອໍ. ໜາວທາງບ້ານເພິ່ນ. ທີ່ຈິງແລ້ວນ້ອງເພິ່ນເປັນຄົນໂຕສູງເດີທຸກຄົນ ເບິ່ງໃນກ້ອງຄືຕ່ຳໆ ສູງກວ່າບ່າວເລ່ອີກເດ້ນີ້ ມັນບໍ່ໄດ້ຕ່ຳເດ້ນີ້. ອັນນີ້ກຳລັງຊິໃຫຍ່ ປູກໄວ້ຖ້າ FC ມາຫຼິ້ນນຳ ເປັດໄກ່ນ້ອງເພິ່ນຫຼາຍໆ. ເປັນໝ່ອງຕອງນ້ຳ. ບ່ອນດັກນ້ຳມ້ຽນເພື່ອຫົດຜັກນ້ອງເພິ່ນ. ຕອງເປັນນ້ຳຫ້ວຍ. ນ້ອງ ນ້ຳອັນນີ້ມັນໄຫຼມາແຕ່ໃສອັນນີ້? ມັນໄຫຼແຕ່ຫັ້ນເລີຍບໍ່? ມັນບົກບໍ່? ມັນບໍ່ບົກບໍ່? ເອີ. ກວ້າງສວນຜັກນ້ອງເພິ່ນ. ເກັບຜັກເມືອຝາກຍ່າເພິ່ນ ພໍດີຮອດໄຖເນົ່າເບິດແລ້ວ. ອາຫານເຊົ້າເນາະ ອາຫານເຊົ້າ ເກັບຜັກອັນນີ້. ເອົ້າ ອັນນີ້ບ່ອນນີ້ເຈົ້າປູກ ເຈົ້າຊິປູກໃໝ່ບໍ່? ບໍ່ໄດ້ປູກໃໝ່ບໍ່? ໝົດແລ້ວ. ປູກໃໝ່. ຮອດເດືອນໃດນ້ອງ ເຮົາປູກຜັກອັນນີ້ທາງນີ້ ຈັ່ງເຊົາປູກ? ອໍ ຮອດເດືອນ 1 ກໍເຊົາປູກແລ້ວເນາະ. ເຈົ້າກໍມີໄຮ່ບໍ່? ເຈົ້າເຮັດບໍ່ໄຮ່ ໄຮ່ເຂົ້າ? ເຮັດແຕ່ນາ. ມັນເປັນພູດອຍແບບສູງ ແຕ່ວ່າບໍ່ໜາວປານໃດຍາມນີ້. ມີໃບພັດທາງບ້ານເຈົ້າເນາະ ໃບພັດໃຫຍ່ທຸກຄົນ. ຂີ່ລົດຈັກມາສະບາຍ. ມາເຮັດແບບແນວໃດ? ຕົ້ມເອົາເດ້ເນາະ ຕົ້ມຈ້ຳແຈ່ວ. ມື້ນີ້ນ້ອງເພິ່ນອາດຊິໄປໄຮ່ໄປສວນ ນີ້ກໍມາເບິ່ງສວນຜັກນ້ອງເພິ່ນ. ບໍ່ໄດ້ຂາຍກັນຫວານ້ອງ ຜັກນີ້? ໄດ້ຂາຍ? ຄິດວ່າປູກໄວ້ຂາຍແດ່. ມັນໄກ ບໍ່ມີຕະຫຼາດເນາະ ໄກແຮງ. ບັດໄປຊື້ເຄື່ອງ ຊື້ຢູ່ໃສ? ສົມມຸດວ່າຊື້ເຄື່ອງນຸ່ງເຄື່ອງຫຍັງນີ້ ອອກໄປຊື້ຢູ່ຕົວເມືອງບໍ່? ອໍ ຢູ່ໃນຕົວເມືອງ. ຈາກນີ້ໄປຕົວເມືອງດາກຈຶງກໍໜ້າຊິປະມານ 50 ກິໂລພຸ້ນເດ້. ເປັນອີກວິທີໜຶ່ງເດີທຸກຄົນ. ໂອ້ ນ້ຳຄືຄ່ອຍແທ້ຍາມນີ້ ມັນເປັນຍາມແລ້ງແລ້ວເນາະ ມັນເຂົ້າລະດູຍາມແລ້ງ. ເອົາ ນ້ຳນີ້ມັນອອກເລີຍບໍ່ ຫຼືວ່າມີຍາມມັນບໍ່ອອກອີກເນາະ ຫຼືວ່າມັນອອກສ່ຳນີ້ເລີຍ? ໂອ້ ຄັນຍາມຝົນຈັ່ງແຫ້ງເນາະ. ຖ້າບໍ່ມີນ້ຳໝ່ອງນີ້ ຈັກຊິໄປອາບບໍ່ໃສແລ້ວບາດນີ້. ຫ້ວຍກໍບໍ່ມີ ມີຕິຫ້ວຍອີກແຖວນີ້ ຍັງມີອີກບໍ່? ມີແຕ່ໄກ ໄກ ນີ້ໃກ້ສຸດແຫຼະ ໝ່ອງນີ້ ຈາກນີ້ໄປຂຶ້ນເທິງໝູ່ບ້ານກໍປະມານ 50 ແມັດ 100 ແມັດ. ບັດຕັກນ້ຳກໍຕັກໝ່ອງນີ້ຄືກັນເດ້ເນາະ ຍາມເຂົາມາຕັກເນາະ ບາງທີກໍຜູ້ໄປຕັກຢູ່ຫ້ວຍກໍໜ້າຊິແມ່ນ. ນ້ຳຄ່ອຍແລ້ວ. ລ້າງຜັກທຸກຄົນ. ໄປ ໜ້າຊິໄດ້ເມືອແລ້ວ. ຝາກຕິດຕາມເບິ່ງເດີທຸກຄົນ ຖ້າຢາກຊ່ວຍເຫຼືອ ບໍ່ຮູ້ວ່າເພິ່ນຂາດຫຍັງແດ່ ໃຫ້ເພິ່ນອອກກຳລັງກາຍແດ່ ຍ່າງໄປໂຮງຮຽນ. ຄ່າສິນສອດບໍ່ແພງ ຄ່າດອງທາງບ້ານເພິ່ນບໍ່ຮອດ 100 ລ້ານ ບໍ່ຮອດ 50 ລ້ານ ບໍ່ຮອດ 50,000 ຮອດບໍ່ 50,000 ເນາະ ປະມານ 50,000 ເນາະ. ເປັນຄົນແບບມັກຍິ້ມເດ້. ໂອ້ຍ ຍ່າງຂຶ້ນຄອຍອີກເດ້ນີ້. ໂອ້ ຍາມມື້ເຊົ້າແບບນີ້ ແບບມີສຽງນົກສຽງຫຍັງຮ້ອງເນາະ ທາງບ້ານເພິ່ນ. ເຈັບແອວແລ້ວ ຫົດຜັກຫຼາຍ. ບາຍບາຍນ້ອງຫະ ບາຍບາຍ ສະບາຍດີທຸກຄົນ. ໄປພົບກັນຄລິບໜ້າເດີ. ດຽວຄລິບໜ້າຊິໄປຕິດຕາມເບິ່ງນ້ອງເພິ່ນໄປໄຮ່ຈັ່ງໃດແດ່. ອໍ ແຂງແຮງອີ່ຫຼີ ສາວແບກກະສອບ. ແບກຫຍັງແຂງແຮງແທ້. ນີ້ ບ້ານຫຼັງກຸບ. ບໍ່ໜັກບໍ່ແບກກາເຟຜູ້ສາວ? ເອົາໄປຕາກບໍ່? ໝາກແຫ້ງບໍ່ນາງ? ໝາກດິບບໍ່? ປ້າ ແບກກາເຟ. ແບກກາເຟອອກກຳລັງກາຍ ແຂງແຮງດີ. ນີ້ແຫຼະເນາະ ພີ່ນ້ອງເນາະ ວິຖີຊີວິດຂອງຜູ້ສາວຄົນໜຶ່ງ ພີ່ນ້ອງ ແຖບຊົນນະບົດເມືອງດາກຈຶງເນາະ ແຂວງເຊກອງ ລາວໃຕ້ ພີ່ນ້ອງເນາະ. ຈັ່ງໃດກໍຝາກຕິດຕາມໃຫ້ກຳລັງໃຈບ່າວເລ່ເດີເນາະ ທາງຊ່ອງທາງຢູທູບ ໂຕເລ່ແຊນແນວ ເລ່ຄົນເດີນທາງ 2 ເພື່ອເປັນກຳລັງໃຈໃນການເດີນທາງຖ່າຍຄລິບໄປເລື້ອຍໆ ພີ່ນ້ອງ ເຂດເມືອງດາກຈຶງ ຊົນນະບົດ ລາວໃຕ້ເນາະ ທາງແຂວງເຊກອງພີ່ນ້ອງ ຕິດກັບຊາຍແດນລາວຫວຽດນາມເນາະ. ມ່ວນຫຼາຍ. ນີ້ເປັນບັນຍາກາດບ້ານນ້ອງເພິ່ນ. ເຮືອນສ່ວນມາກກໍຍັງເຫັນເປັນຊົງແບບນີ້ຢູ່ ຊົງຫຼັງກຸບ ບາງຫຼັງກໍມຸງຫຍ້າ ບາງຫຼັງກໍມຸງສັງກະສີເນາະພີ່ນ້ອງ. ຍັງຖືວ່າຄັກມ່ວນນະພີ່ນ້ອງ ຜູ້ຄົນຢູ່ແບບກັນເອງເນາະ ທາງນີ້.